ບາຍດີ ສະບາຍດີຕອນເຊົ້າ. ມື້ນີ້ມີໂອກາດໄດ້ເຮັດຄລິບ ບໍ່ໄດ້ເຮັດຄລິບດົນເຕີບລະ. ມື້ນີ້ຊິໄປ ເອີ້ນຈັ່ງໃດວະ ໄປຕິດຕາມການເບື້ອງຫຼັງໃນການເຮັດວຽກດີກວ່າ ເພາະວ່າມີຄິວຊິໄດ້ໄປຖ່າຍສະປອດຂອງໂຟໂມດຢູ່ໄອເທັກ. ດຽວຊິໄດ້ເດີນທາງໄປລະ ພໍດີຕອນນີ້ກະໄດ້ເວລາລະ 7 ໂມງເຄິ່ງແລ້ວເດ ຕອນເຊົ້າ. ມື້ນີ້ເຮົາອອກກອງແຕ່ເຊົ້າເລີຍ. ໄປ ເຮົາໄປໄອເທັກກັນ ໄປເບິ່ງເບື້ອງຫຼັງ behind the scene. Let's go! ໂອເຄ ຕອນນີ້ຍຸງເດີນທາງມາຮອດໄອເຕັກເປັນທີ່ຮຽບຮ້ອຍລະ. ດຽວເຮົາຊິຊ້ອມບົດຊ້ອມຫຍັງກັນ ແລ້ວກະຊິກິນເຂົ້າກ່ອນ. ຕອນນີ້ຍັງບໍ່ກິນເຂົ້າເລີຍ ຫິວເຂົ້າຢູ່. ດຽວຊອກຫາຫຍັງກິນກ່ອນ. ດຽວມື້ໜຶ່ງຊິໄປເບິ່ງພາບບັນຍາກາດເບື້ອງຫຼັງຄ່າວໆ ແລ້ວກະເບິ່ງໂລເຄຊັນສະຖານທີ່ຕ່າງໆ ແລ້ວກະຊິກຽມຖ່າຍກັນລະ. ໄປ. ໂອເຄ ຫຼັງຈາກທີ່ເມື່ອກີ້ນີ້ຖ່າຍໜ້ອຍໜຶ່ງລະ ໄດ້ເຂົ້າຈີ່ໂປເຕ້ມາຮອງທ້ອງລະ ມີພະລັງສູ້ຕໍ່. ໃກ້ຊິແລ້ວລະ ຕອນນີ້ກຳລັງຊິໄປຮອດຊີນກາງໆແລ້ວ. ດຽວມື້ໜຶ່ງເຮົາໄປເບິ່ງບັນຍາກາດກັນ. ເຂົ້າຈີ່. ເປັນໃດບໍລິກາດ ມື້ນີ້ໄດ້ຮັບບົດເປັນບໍລິກາດ ຮູ້ສຶກຈັ່ງໃດ? ເພິ່ນເວົ້າບໍ່ໄດ້ ເພິ່ນກຳລັງອັນນັ້ນຢູ່ ກຳລັງຖ່າຍຢູ່. ເພິ່ນບອກວ່າຮູ້ສຶກໂອເຄຫຼາຍວ່າຊັ້ນ. ອັນນີ້ຝາກຜົນງານແດ່ ອາດິດ. ອາດິດເພິ່ນເປັນນັກຮ້ອງໄດ໋ນີ້. ເມື່ອກີ້ໄດ້ໄປເປັນບໍລິກາດສຸດເທ່ເລີຍ ໃສ່ແວ່ນຕາ ໃສ່ຫູຟັງ ໃສ່ສູດດຳ. ຕອນນີ້ຮູ້ບໍ່ເປັນຫຍັງ? ເປັນຄົນເສີບນ້ຳ. ຖືວ່າປ່ຽນໜ້າທີ່ຢ່າງກະທັນຫັນເລີຍ. ໂອເຄ ຖືວ່າວຽກຂອງມື້ນີ້ຮຽບຮ້ອຍ ຖືວ່າ 100% ລະ. ກະໂປຣໂມດ ຕິດຕາມຜົນງານເຮົາໄດ້ເດີ ໄວໆນີ້ດຽວປ່ອຍລະ ຊິໃຫ້ທຸກຄົນໄປເບິ່ງຢູ່ໃນເຟສບຸກ ຕິດຕາມໄດ້. ດຽວຍຸງຊິແຊຈາກເພຈຂອງໂປຣໂມດມາ. ມື້ນີ້ກະເບິ່ງເບື້ອງຫຼັງໄປກ່ອນ ເນື້ອໃນແທ້ໆແລ້ວຖ້າເບິ່ງຕົວຈິງ ເຮົາຍັງສະຫງວນລິຂະສິດຢູ່ເນາະ. ຂອບໃຈທຸກຄົນທີ່ຕິດຕາມ ແລ້ວກະກົດ Subscribe ແດ່. ດຽວຕອນນີ້ຊິໄດ້ເດີນທາງໄປຕໍ່ລະ.